ນິທານເລື່ອງທ້າວສີທົນ ນາງມະໂນລາ. ແຕ່ກີ້ແຕ່ກ່ອນມີເມືອງໜຶ່ງຊື່ວ່າເມືອງເປັງຈານ ປົກຄອງໂດຍພະຍາອາທິດ. ພະອົງໄດ້ປາດຖະໜາເອົາບຸດຍິງ ແລະ ບຸດຊາຍຜູ້ປະເສີດລົງມາກຳເນີດນຳ. ຈາກນັ້ນພະອິນຈຶ່ງໄດ້ສົ່ງທ້າວສີທົນ ແລະ ນາງມະໂນລາລົງມາເກີດນຳ. ແຕ່ເມື່ອຮອດກາງທາງ ໄດ້ຖືກລົມພາຍຸພັດ, ເຂົາທັງສອງຈຶ່ງໄດ້ພັດພາກຈາກກັນ ໄປຕົກຢູ່ຄົນລະຫົນແຫ່ງ. ທ້າວສີທົນນັ້ນໄດ້ມາເກີດນຳພະຍາອາທິດ ຜູ້ປົກຄອງເມືອງເປັງຈານ. ສ່ວນນາງມະໂນລາໄດ້ເກີດນຳພະຍາຫຼວງ ຜູ້ປົກຄອງເມືອງໄກລາດ ຢູ່ພູເງິນ. ເມື່ອທ້າວສີທົນໃຫຍ່ຂຶ້ນມາເປັນບ່າວ ກໍຄິດຢາກໄດ້ມະເຫສີມານອນຊ້ອນ. ຕໍ່ມາວັນໜຶ່ງ ນາຍພານລ່າເນື້ອໄດ້ສັ່ງລາເມຍ ເພື່ອໄປທ່ຽວປ່າລ່າເນື້ອຢູ່ປ່າຫິມະພານ. ພໍດີໄປເຫັນນາງມະໂນລາ ພ້ອມດ້ວຍນາງກິນນະລີທັງເຈັດ ລົງຫຼິ້ນນ້ຳຢູ່ໜອງສະພັງແຫ່ງໜຶ່ງ. ນາຍພານກໍຄິດຢາກໄດ້ ຈຶ່ງເຮັດບ່ວງແລ້ວໄປຮ້າງໄວ້ຢູ່ແຄມໜອງແຫ່ງນັ້ນ. ນາງມະໂນລາໄປຖືກບ່ວງຂອງນາຍພານ. ນາຍພານຈຶ່ງເອົານາງມະໂນລາມາຖວາຍແກ່ທ້າວສີທົນ. ທ້າວສີທົນຈຶ່ງໄດ້ນຳນາງມະໂນລາມາເປັນມະເຫສີ ແລະ ຢູ່ຮ່ວມກັນຢ່າງມີຄວາມສຸກ. ຫຼັງຈາກນັ້ນຕໍ່ມາ ບ້ານເມືອງໄດ້ເກີດສົງຄາມຮາວີ. ທ້າວສີທົນຈຶ່ງນຳລີພົນໂຍທາອອກຕໍ່ສູ້. ໃນເວລາທີ່ທ້າວອອກໄປຕໍ່ສູ້ນັ້ນ, ມີຄືນໜຶ່ງພໍ່ຂອງທ້າວສີທົນ ພະຍາອາທິດ ໄດ້ຝັນຮ້າຍວ່າໄສ້ຂອງຕົນເອງຟົ້ງອອກໄປທົ່ວບ້ານທົ່ວເມືອງ. ເມື່ອເອົາໝໍໂຫນມາທຳນາຍເບິ່ງ ຈຶ່ງຮູ້ວ່າເມືອງເປັງຈານຈະເກີດເຫດຮ້າຍ, ດັ່ງນັ້ນຈະຕ້ອງໄດ້ຂ້ານາງມະໂນລາ ຜູ້ເປັນລູກໃພ້ ໄປບູຊາຜີຍັກຫຼວງ ແລ້ວຈຶ່ງຈະຫາຍເຄາະເຂັນ. ເມື່ອນາງມະໂນລາໄດ້ຮູ້ຂ່າວ ຈຶ່ງຢ້ານກົວຫຼາຍ, ຈຶ່ງໄດ້ໄປຂໍຮ້ອງນຳແມ່ຍ່າ ແມ່ຂອງທ້າວສີທົນ ເພື່ອບິນໄປເມືອງໄກລາດ. ສ່ວນທ້າວສີທົນກໍມີເຫດເກີດຂຶ້ນ ຄືສາຍຄໍຂາດຕົກເວລາກິນເຂົ້າ ແລະ ດອກໄມ້ທີ່ນາງມະໂນລາມອບໃຫ້ກ່ອນຈະອອກເດີນທາງກໍຫ່ຽວແຫ້ງລົງ. ໃນເມື່ອສົງຄາມໄດ້ສິ້ນສຸດລົງ, ທ້າວສີທົນກັບມາເມືອງເປັງຈານ ບໍ່ເຫັນມະເຫສີ ກໍເລີຍຮ້ອງໄຫ້ຂຶ້ນ ຍ້ອນຄວາມຄິດຮອດ ຄິດເຖິງຫຼາຍ. ທ້າວສີທົນຈຶ່ງຕັດສິນໃຈສັ່ງລາບິດາມານດາ ແລ້ວໄປນຳມະເຫສີ ໂດຍມີນາຍພານພ້ອມດ້ວຍໄພ່ພົນໃນເມືອງ ໄປສົ່ງທ້າວຮອດປ່າດົງແຫ່ງໜຶ່ງ. ຫຼັງຈາກນັ້ນ ທ້າວສີທົນໄດ້ຮັບການຊ່ວຍເຫຼືອຈາກພະລືສີ ພະອິນ ແລະ ສັດອື່ນໆອີກໃນເວລາເດີນທາງ. ທ້າວສີທົນພົບກັບອຸປະສັກນານາປະການ, ແຕ່ກໍຕໍ່ສູ້ຜ່ານຜ່າໄປຈົນໄດ້. ເວລາເດີນທາງຜ່ານໄປໄດ້ 7 ກວ່າປີ, ຈຶ່ງໄປຮອດເຂດຊານເມືອງໄກລາດ. ພໍດີມີນາງສະໜົມມາຕັກນ້ຳນຳໄປໃຫ້ນາງມະໂນລາອາບ. ທ້າວສີທົນຈຶ່ງສວຍໂອກາດ ເອົາແຫວນທີ່ນາງຝາກໄວ້ນຳພະລືສີຢູ່ກາງປ່າ ລັກປ່ອນລົງໃສ່ໃນເຕົ້ານ້ຳ. ເມື່ອນາງມະໂນລາເອົານ້ຳມາອາບ, ແຫວນເລີຍຊຸບເຂົ້າໄປໃນນິ້ວມືຂອງນາງ. ນາງນຶກຢູ່ໃນໃຈວ່າ ຕ້ອງແມ່ນພະສາມີຂອງຕົນນຳມາຫາ. ແລ້ວນາງຈຶ່ງນຳໄປລາຍງານພະບິດາໃຫ້ຮັບຊາບນຳ. ຫຼັງຈາກນັ້ນນາງກໍແຕ່ງໂພຊະນາອາຫານ, ເຄື່ອງນຸ່ງຂອງຖືໄວ້ຢ່າງຄົບຖ້ວນ, ໃຫ້ຄົນເອົາໄປໃຫ້ທ້າວສີທົນຢູ່ໃນສາລາແຫ່ງນັ້ນ. ແລ້ວກໍເຊີນທ້າວເຂົ້າໄປໃນເມືອງໄກລາດ. ພະບິດາຂອງນາງມະໂນລາສືບຖາມຫາລາຍລະອຽດ. ເມື່ອຊາບກົກປາຍສາເຫດແລ້ວ, ກໍມອບນາງມະໂນລາຜູ້ເປັນລູກສາວ ໃຫ້ເປັນມະເຫສີຂອງທ້າວສີທົນຄືນຄືເກົ່າ. ຈາກນັ້ນທັງສອງຈຶ່ງຢູ່ຮ່ວມກັນຢ່າງມີຄວາມສຸກ. ເມື່ອໝົດອາຍຸສັງຂານແລ້ວ, ທັງສອງກໍໄດ້ຂຶ້ນສະເຫວີຍສຸກຢູ່ສະຫວັນຊັ້ນຟ້າ.